ດີພີ່ນ້ອງ ສະຫວັດດີພີ່ນ້ອງຝັ່ງໄທນຳພີ່ນ້ອງເນາະ. ຄລິບນີ້ກໍຢູ່ກັບບ່າວບອມກັບພີ່ນ້ອງ ກໍພາພີ່ນ້ອງມາເຮັດເຕົາເຜົາຖ່ານພີ່ນ້ອງນີ້ ກໍຊິປະມານນີ້ແຫຼະພີ່ນ້ອງ ກໍບໍ່ໃຫຍ່ບໍ່ນ້ອຍເນາະ ກໍພໍດີເຜົາໄວ້ອັນໃຊ້ໄວ້ດັງໃນຄອບຄົວເນາະພີ່ນ້ອງ. ອັນນີ້ຈະເປັນຮູອັນຈູດພີ່ນ້ອງເນາະ ຊິປະມານນີ້ແຫຼະ. ຕອນນີ້ກໍເອົາຟືນລົງເຕັມຮຽບຮ້ອຍພີ່ນ້ອງນີ້ ກະເຫຼືອແຕ່ໂບກບາດນີ້. ອັນນີ້ກໍຊິເປັນແປວພີ່ນ້ອງ ກະບ່າວບອມເຮັດສອງແປວພີ່ນ້ອງ ເພື່ອທີ່ຈະໃຫ້ມັນຕິດໄວ້ເນາະ ເວລາຍາມຈູດນີ້ມັນກະອາກາດມັນອອກໄປ ໃຫ້ແບບວ່າມັນໂລ່ງແດ່ ມັນກໍຈຶ່ງຕິດໄວ. ກໍຊິປະມານນີ້ແຫຼະພີ່ນ້ອງ. ອັນນີ້ກໍຊິເປັນໄມ້ຫວ້າພີ່ນ້ອງ ໄມ້ຫວ້າກິນໝາກນີ້ແຫຼະ ເຫຼືອຈາກທີ່ໄປເຮັດທາງລົດພີ່ນ້ອງ ມັນຫງ່າມັນແຫຼະ ມັນບັກລົງແລ້ວກໍທັບໄຮ່ນາເນາະ ກໍເລີຍບັດມາເຜົາຖ່ານພີ່ນ້ອງ. ກະຖ້າຕິດຕາມຮັບຊົມນຳກັນວ່າມັນຊິໄດ້ຈັກສອບເນາະ. ເຕົາກະບໍ່ໃຫຍ່ປານໃດ ກະຊິຕາມທີ່ເບິ່ງກະຊິປະມານ 9 ສອບ 10 ສອບນີ້ພີ່ນ້ອງ ປະມານນີ້ ປະມານ 10 ສອບ 10 ປາຍເນາະ ຄັນໄດ້. ກະລອບແລກນີ້ອາດຊິບໍ່ໄດ້ ເພາະວ່າມັນຊິລົງຟືນບໍ່ຄ່ອຍເຕັມປານໃດ. ກະຊິປະມານຊົງນີ້ກະຊິແບບງາມໆ ພີ່ນ້ອງ ປະມານຊົງແບບຄ້າຍໆວ່າໂດມແຫຼະ. ກະຖ້າເບິ່ງຕອນແລ້ວພີ່ນ້ອງ.